ສະບາຍດີພີ່ນ້ອງທັງຊາວລາວພາຍໃນ ແລະ ຕ່າງປະເທດ. ມື້ນີ້ຂ້າພະເຈົ້າຈະພາໄປເບິ່ງສວນນ້ຳດົງເນາະ, ຢູ່ບໍ່ໄດ້ໄກຈາກຫຼວງພະບາງເລີຍ ປະມານ 10 ກິໂລແມັດເນາະ, ແຕ່ວ່າຈະມີນ້ຳຫຼາຍແລ້ວ, ຕອນນີ້ເປັນລະດູຝົນເນາະ, ກໍຈະມີທຳມະຊາດທີ່ສວຍສົດງົດງາມ, ມີປ່າໄມ້ສີຂຽວ, ທຳມະຊາດກຳລັງດີເນາະ, ຖະໜົນຫົນທາງການເດີນທາງຈາກໃຈກາງເມືອງໄປກໍບໍ່ໄກ, ແລ້ວກໍເສັ້ນທາງກໍໄດ້ມີປັບເກດໂລຄືນໃໝ່ແລ້ວ, ແຕ່ເປັນທາງດິນແດງ, ແຕ່ເດີນໄປກໍສະດວກຢູ່. ຈະມີນ້ຳຕົກຕາດທີ່ສວຍງາມເນາະ, ແລ້ວກໍມີສະຖານທີ່ມານັ່ງພັກຜ່ອນຢ່ອນໃຈ, ກິນອາຫານຢູ່ກ້ອງຮົ່ມໄມ້, ຄືທ່ານຈະຂີ່ສະລິງ, ເພິ່ນກໍມີບໍລິການໃຫ້ຂີ່ເນາະ, ຈາກໜ້າເຂື່ອນພຸ້ນແຫຼະ, ເຂື່ອນນ້ຳດົງ ຈົນລົງມາຮອດໃຕ້ພີ້ເນາະ, ຮອດໃຕ້ພີ້ ຖືວ່າຈະໄດ້ຊົມທິວທັດທຳມະຊາດທີ່ສວຍງາມແຫ່ງນີ້ເນາະ. ຖືວ່າຜູ້ໃດມາທ່ຽວຫຼວງພະບາງ ຖ້າບໍ່ໄດ້ໄປໃນຊ່ວງນີ້ ຖືວ່າພາດເລີຍວ່າຊັ້ນຊະເນາະ. ຈະມີການໄຕ່ເຊືອກ ປີນເຊືອກໄປຕາມຕົ້ນໄມ້ເນາະ, ຖືວ່າງາມຫຼາຍພີ່ນ້ອງ, ງາມຫຼາຍ. ເພິ່ນກໍມີອາຫານ ຫຼື ມີພໍ່ຄົວ ມີພະນັກງານຕ້ອນຮັບໄວ້ເປັນຢ່າງດີເນາະ. ຜູ້ໃດໄດ້ໄປກໍຈະໄປສັ່ງອາຫານກັບທີ່ເລີຍກໍໄດ້ ຫຼືວ່າຈະໂທສັ່ງກ່ອນລ່ວງໜ້າກໍໄດ້ເດີ, ສາມາດເຂົ້າເບິ່ງໂລເຄຊັນ. ແຕ່ຖ້າຜູ້ໃດຕ້ອງການຈອງລົດແທັກຊີແບບສ່ວນຕົວ ຄືຂ້າພະເຈົ້າກໍມີລົດຮອນດາ CRV ໜຶ່ງຄັນ ສາມາດນັ່ງໄດ້ສີ່ຄົນ, ແລ້ວກໍລົດໂຕໂຍຕ້າຟໍຈູນເນີໜຶ່ງຄັນ ສາມາດນັ່ງໄດ້ປະມານເຈັດຄົນເນາະ, ຜູ້ໂດຍສານວ່າຊັ້ນຊະ. ແຕ່ຢູ່ໃນຊ່ວງນີ້ ຜູ້ໃດໄປທ່ຽວໄປຫຼິ້ນກໍຂໍໃຫ້ລະມັດລະວັງ, ມັນຈະມີພື້ນທີ່ບໍ່ພຽງ ແລ້ວກໍເຮັດໃຫ້ມື່ນເນາະ ວ່າຊັ້ນຊະ, ມື່ນ ລະວັງຕົກນ້ຳຕົກໃນ. ອັນນີ້ຄືທຳມະຊາດຕົວຈິງແຫຼະ ຂອງຢູ່ອັນນ້ຳຕົກຕາດ ອັນນ່າ ນ້ຳດົງ ວ່າຊັ້ນຊະເນາະ ພີ່ນ້ອງເນາະ. ເອົາ ຜູ້ໃດໄດ້ເບິ່ງຄລິບນີ້ກໍຢ່າລືມກົດໄລກົດແຊໃຫ້ຂ້າພະເຈົ້າເດີ ເພື່ອເປັນກຳລັງໃຈໃນເຮັດຄລິບໃນຄລິບຕໍ່ໄປເດີ. ໄດ້ໄປທ່ຽວໄປຫຼິ້ນແຕ່ລະບ່ອນກໍຈະ ອັນນ່າ ພະຍາຍາມຖ່າຍວິດີໂອຈຸດທຳມະຊາດທີ່ສວຍງາມໃຫ້ບັນດາທ່ານ ບັນດາແຂກທັງພາຍໃນ ແລະ ຕ່າງປະເທດໄດ້ເບິ່ງໄດ້ຊົມກັນເນາະ. ສຳລັບຄລິບນີ້ຂໍຝາກໄວ້ພຽງເທົ່ານີ້ກ່ອນເດີ ພີ່ນ້ອງເດີ.